ສະບາຍດີທຸກຄົນ ສະບາຍດີທຸກຄົນ ຕອນນີ້ຢູ່ກັບເສດຖີເມກາເນາະ. ເອີ ກໍແມ່ນຢູ່. ເວົ້າຢອກ ເວົ້າຢອກ. ພໍ່ທອງເນາະ ເປັນຄົນລາວຄົນທຳອິດເນາະ ທີ່ບິລລີມານິວຢອກແລ້ວເຈີ. ລາວເປີດຮ້ານ ມີທຸລະກິດເນາະ ເປີດຮ້ານຂາຍຂອງຊຳເນາະ ບໍ່ວ່າຈະເປັນແບບເຂົ້າສານອາຫານແຫ້ງ ຫຼາຍຢ່າງແຮງເນາະ. ຂອງແຫ້ງ ຂອງແຫ້ງ. ລາວໃຈດີແຮງເນາະ ເພາະວ່າມາມື້ແລກ ລາວທັງລົດລາຄາ ທັງແຖມ ຊ້ຳບໍ່ໜຳວ່າ ເຈົ້າເປັນຄົນລາວບໍ່? ເພິ່ນວ່າ. ພໍດີບິລລີຕອບວ່າ ໂດຍ ແມ່ນແລ້ວ. ລາວວ່າ ເບິ່ງ ດຽວຊິປິດຮ້ານໄປສົ່ງຢູ່ເຮືອນ. ລາວຈົນຕັ້ງ ລາວປິດຮ້ານຂອງລາວ ແລ້ວກໍໄປສົ່ງບິລລີຢູ່ເຮືອນນະ. ໂຄດວ່າໃຈດີເລີຍ. ມື້ນີ້ລູກເລີຍມີຄຳຖາມເນາະ ພໍ່ເຮັດຈັ່ງໃດຈຶ່ງສາມາດເປີດຮ້ານໄດ້? ແປວ່າການຊິເປີດຮ້ານບໍ່ແມ່ນເລື່ອງງ່າຍໆເດ້. ແມ່ນ ຢູ່ເມກາ. ແມ່ນ ບໍ່ແມ່ນເລື່ອງງ່າຍໆ ແຕ່ເຮົາກໍໄດ້ສູ້ທົນຂະໜາດ. ເລີ່ມເຮັດງານແຕ່ 1981. ໂອ້ ກໍເກັບຫອມມາຈົນເທົ່າປີ 2000. ວ້າວ. ມາໄດ້ແຕ່ງງານກັບເມຍກໍປີ 89 ກໍເກັບເງິນຫອມຫໍ່ໄປແລ້ວ ຈຶ່ງມາເປີດຮ້ານໄດ້. ບໍ່ແມ່ນມັນງ່າຍ. ລູກເຫັນຮູບໄດ້ເມຍງາມເນາະ. ໂອ້ ໂອ້ ແຕ່ກີ້ລາວງາມແທ້. ຕອນນີ້ເດ? ແຕ່ດຽວນີ້ກໍງາມຢູ່. ລາວກໍງາມຄືເກົ່າລາວຫັ້ນລະ. ໂອເຄ ເວົ້າເລື່ອງອາຫານບັດນີ້ ຢູ່ໃນນີ້ພໍ່ກັບແມ່ມັກເຮັດກິນເອງບໍ່ ຫຼືວ່າສັ່ງອາຫານມາ ຫຼືແນວໃດ? ກໍສ່ວນມາກແຕ່ກີ້ກໍແມ່ນແມ່ເຖົ້າເຮັດໃຫ້ກິນ. ເອົາອາຫານການກິນມານຳ ມາແຕ່ເຮືອນພຸ້ນແຫຼະ. ແລ້ວມາຢູ່ຮ້ານ. ແລ້ວຄັນເຮົາຢາກຫຍັງຢູ່ ກໍອາຫານຢູ່ນີ້ມັນກໍມີຢູ່ແລ້ວ. ແຕ່ເຮົາຊິກິນອາຫານແບບເຮົາຕ້ອງການກໍຍາກ. ອໍ ມັນຄາຮ້ານ ເຮົາໄປບໍ່ໄດ້. ອໍ ແຕ່ວ່າຢູ່ຮ້ານເຂົາກໍບໍ່ໃຫ້ເຮັດກິນອີກ. ກົດຂອງເຂົາ ເຮົາບໍ່ມີເຕົາໄຟເຮັດກິນບໍ່ໄດ້ເດັດຂາດ ຢູ່ຮ້ານນີ້ນະ. ຢູ່ຮ້ານນີ້ເຂົາບໍ່ໃຫ້ກິນ? ບໍ່ໃຫ້ກິນ ບໍ່ມີເຕົາໄຟອີກ. ເຮົາຕ້ອງກິນຂອງສຳເລັດຮູບ. ອໍ ເຮົາໄປສັ່ງຢູ່ຮ້ານອື່ນ ຫຼືວ່າສັ່ງແມັກໂດນັລມາກິນ ເອີ ໄດ້. ອໍ ເຂົ້າໃຈແລ້ວ. ແຕ່ເຮົາຊິມາເຮັດຢູ່ຮ້ານນີ້ບໍ່ໄດ້. ເວົ້າເລື່ອງວັດຖຸດິບເນາະ ແປວ່າເຮົາຄົນລາວເນາະ ເຮົາກໍຢາກໄດ້ແບບວັດຖຸດິບທີ່ແບບຫາຍາກໆ ຕົວຢ່າງຄືເພຍ ຫຼືວ່າແບບອີ່ຫຍັງຫຼາຍຢ່າງຫັ້ນນະ. ພໍ່ຄິດວ່າມີວັດຖຸດິບໃດທີ່ມັນຫາຍາກຢູ່ໃນເມກາບໍ່ ທີ່ແບບຢາກເຮັດໃຫ້ກິນແຕ່ຍັງຫາບໍ່ໄດ້? ໂອ້ ມັນກໍຍາກຫຼາຍຢ່າງ. ໜຶ່ງ ນ່ອງງົວ. ນ່ອງງົວ ໂອເຄ. ສອງ ເພຍ ຊີ້ນງົວນີ້ກໍຫາຍາກ. ຊີ້ນງົວກໍຫາຍາກ. ຫາຍາກ ແຕ່ວ່າເຮົາໄປຊື້ຢູ່ໃນຕະຫຼາດນີ້ໄດ້ ແຕ່ເຮົາຈະກິນຂອງສົດ. ເຮົາຕ້ອງໄປຟາມ ຕ້ອງໄປຂ້າ. ຕ້ອງໄປຫາຊື້ເອົາມາເຮັດ. ເພຍກໍມີ ຫາກຊິໄດ້ງ່າຍໆ ໂອ້ ຍາກ ໂຕນີ້ໄດ້ກິນຍາກ ບໍ່ຄືບ້ານເຮົາ. ບ້ານເຮົາຢູ່ປະເທດລາວເຮົາມັນສະບາຍ. ເຕັມ. ຄຳຖາມສຸດທ້າຍເນາະ ຫຼາຍຄົນເນາະ ຄິດວ່າຄົນລາວຢູ່ອາເມລິການີ້ມັນຕ້ອງລວຍ ເງິນຫຼາຍແຮງລວຍ ແມ່ນແທ້ບໍ່? ຫຼາຍຄົນກໍຄິດແນວນັ້ນແຫຼະ ຖ້າມາຢູ່ຕ່າງປະເທດແລ້ວລວຍໂລດ. ອັນນີ້ບໍ່ແມ່ນ.